ມາ ສະບາຍດີທຸກຄົນ, ມື້ນີ້ກໍຊິພາມາເຮັດປົ່ນປາດຸກເນາະ ມື້ນີ້ເນາະ. ມື້ນີ້ອອກໄອເດຍວ່າເຮັດປົ່ນປາດຸກກິນຊັ້ນນະ, ຄືຢາກປົ່ນປາດຸກ ລວກຜັກ ລວກໜໍ່ບັກໜອດວ່າຊັ້ນ. ນີ້ກໍຊື້ປາດຸກມາແລ້ວເນາະ. ອັນນີ້ຄືຜັກທີ່ເຮົາຊິຕຽມແລ້ວເນາະ. ນີ້ມາລວກຜັກບັກໜອດກ່ອນ ໜໍ່ບັກໜອດເນາະ. ບ້ານຂ້ອຍເອີ້ນໃບບັກໜອດ ໜໍ່ບັກໜອດ, ແຕ່ວ່າຢູ່ພີ້ເຂົາຈະເອີ້ນຍອດໝາກຂີ້ກາເນາະ. ທາງໃຕ້ເອີ້ນຍອດໝາກຂີ້ກາເນາະ, ແຕ່ວ່າທາງວຽງເຮົາສ່ວນຫຼາຍເອີ້ນຍອດບັກໜອດເນາະ. ໄທບ້ານຂ້ອຍເອີ້ນຍອດບັກໜອດນີ້. ຫຼັງຈາກທີ່ຂ້ອຍລວກຍອດບັກໜອດມາແລ້ວ ຂ້ອຍກໍຊິໄປຄົວປາຕອນນີ້ນະ. ນີ້ຄົວປາດຸກແລ້ວຕົວໜຶ່ງນີ້ແຫຼະ, ບໍ່ຫຼາຍເນາະ, ປົ່ນຫຼາຍກິນຄົນດຽວໜຶ່ງ. ຫຼັງຈາກປາດົນເຕີບ ມາທຸຍຍອດບັກໜອດອອກບາດນີ້ເນາະ. ຍອດບັກໜອດກໍລວກມາສຸກເດ້, ຈະຂົມໆແດ່ເນາະ. ຖ້າຜູ້ໃດບໍ່ມັກນີ້ກໍຄືວ່າຂົມແດ່ເນາະ. ສຳລັບຂ້ອຍຖືວ່າໂອເຄ ພໍດີກິນ ພໍດີແຊບເນາະ. ຕອນນີ້ພໍດີແຊບ ພໍດີກິນແຫຼະ ສ່ຳນີ້. ນີ້ ຫຼັງຈາກທີ່ວ່າທຸຍຍອດບັກໜອດບັກແໜດແລ້ວ ແລ້ວກໍຍັງຈະມີຜັກຕື່ມອີກນະ. ເພິ່ນຍັງຈະມີຜັກກາດຊອມອີກບາດນີ້ເນາະ. ນີ້ຜັກກາດຊອມນີ້ ບໍ່ ລ້າງມາຮຽບຮ້ອຍແລ້ວ, ຜັກກາດຊອມມາລວກໃສ່ອີກ. ຂະໜາດຄົນດຽວກິນໄດ້ຍັງສ່ຳນີ້ເດ້. ສ່ວນຫຼາຍຄົນຊິສ່ຳໃດເນາະ, ກິນຂະໜາດເນາະ. ໂອ້ ບໍ່ເວົ້າ ລ້ຽງບໍ່ໄຫວດອກ ເປັນອັນນີ້ນະ, ກິນຫຼາຍໂພດ. ນີ້ເນາະ ຫຼັງຈາກນີ້ ຫຼັງຈາກທີ່ວ່າລວກຜອກລວກຜັກແລ້ວເບິດແລ້ວ ເຮົາກໍຊິມາຕຽມບາດນັ້ນເນາະ. ຕຽມນ້ຳທີ່ວ່າຊິໄປປົ່ນປາເນາະ. ເລີ່ມເຮັດນ້ຳຕົ້ມປາຊິປົ່ນ ກໍເລີ່ມຂາດບໍ່ໄດ້ແທ້ ຄືວ່າປາແດກເນາະ. ຈັບມາເລີຍປາແດກນີ້ ໃສ່ຫຼາຍໂລດ, ໃສ່ຈັກສອງຈອງພຸ້ນເລີຍເນາະ ໃຫ້ມັນຫອມໆໜ້ອຍໜຶ່ງ. ຫອມໆປາແດກນີ້ ໂອ້ ຄັກ. ຖ້າແບບວ່າບໍ່ໃສ່ປາແດກຫຼາຍ ມັນຊິຄາວເນາະ. ເຮົາຕົ້ມປາເນາະ ຕ້ອງໃສ່ປາແດກ ນ້ຳຂຸ່ນໆໜ້ອຍໜຶ່ງ. ນີ້ກໍຄືພໍ່ແມ່ສອນມາແຕ່ຍັງນ້ອຍພຸ້ນແຫຼະເນາະ. ພໍ່ແມ່ບອກວ່າ ຕົ້ມປາປົ່ນນີ້ລູກຕ້ອງໃສ່ອັນປາແດກຫຼາຍໆເດີ ກໍແຊບ ເພິ່ນວ່າ. ໃສ່ຫຼາຍກໍເຄັມແມ່ນເນາະ. ຖິ້ມຫອມບົ່ວໃສ່ ເພາະວ່າຫອມບົ່ວເຮົາບໍ່ໄດ້ຈີ່ເນາະ, ຕົ້ມເອົາ. ຕົ້ມມັນນີ້ ຫຼັງຈາກທີ່ຕົ້ມແລ້ວກໍເລີ່ມເປັນຊີ້ນເປັນອັນມານີ້ ຫອມບົ່ວນີ້ເນາະ. ຈີ່ເອົາແຄ່ຂ້າງແນ່ເນາະ, ປົ່ນດີໆ ຫອມໆ. ນີ້ຕັກໃສ່ໃຈແລ້ວກໍໄດ້ສ່ຳນີ້ເນາະ, ເອົາເຍາະໜ້ອຍໆນີ້ແຫຼະ. ຖືວ່າຊິໜ້ອຍແລ້ວ ກິນສາມມື້ສາມຄືນໄດ້ກ່ອນເບິດເດ້ຂ້ອຍນີ້, ບໍ່ກິນບໍ່ຫຼາຍເດ້ເນາະ. ເລີ່ມແລ້ວ ຊິໄດ້ກິນແລ້ວ ຕອນນີ້ເລີ່ມຫອມໃສ່ດັງແລ້ວ. ໂອ້ ຫອມນ້ຳຕົ້ມປາແດກເດ້ ຫອມຂະໜາດນີ້. ໃຈຂະໜາດ ໃສ່ໃຫ້ມັນຮຽບຮ້ອຍ. ຫຼັງຈາກນັ້ນກໍຊິມາລົງມືແຫຼະ ຕຳໜ້ອຍໆເນາະ, ບໍ່ຕ້ອງຕຳຫຼາຍດອກ, ຕຳຫຼາຍມັນຊິມຸ່ນ ມັນຈະບໍ່ຫຍ້ຳ. ຕຳໜ້ອຍໆກໍໄດ້. ຕຳມາແລ້ວກໍເລີ່ມເອົານ້ຳມາໃສ່ ເລີ່ມຫອມໃສ່ໝາກໜ້ອຍໝາກຫຼາຍ. ອັນນີ້ເຮົາປົ່ນນ້ຳໃສເດີ ເຮົາເດີ ບໍ່ໃຫ້ປົ່ນນ້ຳຂຸ່ນເດີ ອັນນີ້ເດີ ປົ່ນນ້ຳໃສເນາະ. ເຮົານີ້ຖິ້ມຫອມໃສ່. ບາງຄົນຈະວ່າ ໂອ້ ອ້າຍນີ້ມັນປົ່ນປາ ອັນນີ້ຊິປົ່ນຫອມບໍ່ຈັກນີ້. ນີ້ບໍ່ ປົ່ນຫອມອີ່ຫຼີເນາະ. ສັງເກດເບິ່ງຫອມ ຫຍິບແຕ່ສາມກຳນີ້ບໍ່ເບິດປານນີ້ ເຫັນບໍ່ນີ້? ຫຍິບຫອມແຊມບໍ່ເບິດປານນີ້ ນີ້ຫອມນີ້ກໍໄດ້ ພຸ້ນນະ ພຸ້ນນະ. ໂອ້ ຂະໜາດເນາະ. ມາ ຫຼັງຈາກທີ່ປົ່ນແລ້ວ ເຮົາກໍໄດ້ມາກິນບາດນີ້ເນາະ. ນີ້ ຈັກແຊບບໍ່ແຊບກໍຖ້າເບິ່ງສີໜ້າເອົາພີ່ນ້ອງເອີຍ. ແຊບບໍ່ແຊບກໍຖ້າເບິ່ງນີ້ແຫຼະ ເຫັນບໍ່? ເລີ່ມມາແລ້ວນີ້ບາດນີ້ ຄຳທີໜຶ່ງມາແລ້ວ ເລີ່ມແລ້ວ ເລີ່ມແລ້ວ. ນີ້ ປັ້ນກັບເຂົ້າໃຫຍ່ແທ້ ບ້ວຍມັນຫຳ ບ້ວຍມັນຫຳ ບ້ວຍ ບ້ວຍ ຄຸຍແດ່ ຄຸຍແດ່ ຄຸຍແດ່ຈັກໜ້ອຍແດ່. ໂຊແດ່ ໂຊແດ່ ໂຊແດ່ຕິ. ອຳບຳແຊບ ໂອ້ ດຽວນີ້ສຸດຍອດ ວ່າສຸດຍອດນະ. ເຮົາບອກແລ້ວ ຈະໃຫ້ເຊຟໄດ້ລົງມືເຮັດ ຂ້ອຍບອກແລ້ວ. ເອົາ ກິນຕໍ່ໄປຊັ້ນນະ ກິນຕໍ່ໄປ ກິນຫຼາຍໆ ກິນມັນອີ່ມ ໃຫ້ມັນຕື່ນພີຄືໝູ່ແດ່ເນາະ. ມາ ຜູ້ໃດຢາກເຮັດກິນເອົາເດີ ຜູ້ໃດຢາກເດີ. ອັນນີ້ເມນູປົ່ນເດີນີ້ເດີ ນີ້ແຫຼະຄືເມນູປົ່ນພີ່ນ້ອງ. ນີ້ ຄຸຍໃບບັກໜອດໃສ່ ໃບບັກໜອດນີ້ກໍຊິຂົມໆໜ້ອຍໜຶ່ງເນາະ ຄືຜັກກະເດົາຫັ້ນແຫຼະເນາະ ແຕ່ບໍ່ແມ່ນຜັກກະເດົາເດີ ຂົມໆ ແຕ່ບໍ່ຂົມເທົ່າຜັກກະເດົາເນາະ ຂົມໜ້ອຍໆ ຂົມພໍດີແຊບຫັ້ນນະ. ກັບບັກແຕງອີກ ໝ່ຳໃສ່ ໝ່ຳໃສ່ ໝ່ຳ ໝ່ຳ ໂອ້ຍ ສຸດຍອດເລີຍເນາະ. ເອົາ ກິນກ່ອນ ບໍ່ເວົ້າຫຼາຍເນາະ ເວົ້າຫຼາຍເພິ່ນຊິລຳຄານ. ຂໍກິນກ່ອນເດີ. ຜູ້ໃດມັກຄລິບແບບນີ້ກໍຝາກໄລຝາກແຊເດີ ຝາກກົດຕິດຕາມແດ່ເນາະ. ຜູ້ໃດມັກຄລິບແບບນີ້ ຝາກໄລຝາກແຊ ຝາກກົດຕິດຕາມແດ່ ຄອມເມັນບອກກັນແດ່ເດີວ່າມັກເມນູແບບໃດເນາະ. ຊິໄປຮຽນຈາກຕ່າງປະເທດມາເຮັດສູ່ກິນເນາະ ບັດນີ້ນະ.